ສະບາຍດີພີ່ນ້ອງ Good morning ພີ່ສາວຮ້ອນມາອອກມາແລ້ວເດີ. ເບິ່ງປ້າ ເບິ່ງກາສີ ເບິ່ງໜູນາ ເບິ່ງເໝິດຜູ້ຄົນ. ພີ່ສາວທາຄາມອອກມາແລ້ວ ປ່ຽງຫ້າວເຮືອນນີ້. ໂກນ ເຫັນບໍ່ລະ? ໂອ້ໂທ້ ເອົາໄວ້ນີ້ກ່ອນພີ່ນ້ອງເອີຍ ມັນຮ້ອນ. ເອົາໃຫ້ລົງໄປກ່ອນ ໄປລ້າງ ລ້າງໃຫ້ຫູ. ຈົນມາຊິຕັດບາດນີ້. ເບິ່ງເຮີ້ຍ ກາສີ ເບິ່ງໝົດຄູ່ຜູ້ຄົນ ເບິ່ງໝົດ. ພີ່ສາວເຮັດໃໝ່ໆ ອັນແປ້ງນະຄັ້ນໄວ້ຕັ້ງແຕ່ວານນີ້ເດີ. ຖ້າຜູ້ໃດຢາກກິນພິຊຊາຫັ້ນ ແປ້ງນະຄັ້ນໄວ້ ບາດຄັ້ນໄວ້ຈັກຊົ່ວໂມງສອງຊົ່ວໂມງ ແລ້ວກະບາດເຮົາຊິນອນ ແລ້ວກະໃສ່ຖົງຢາງປ້ອນເຂົ້າຕູ້ເຢັນ ໄວ້ໃນຕູ້ເຢັນເຮົາຫັ້ນ. ເຮົາລຸກມາແລ້ວເຮົາມາປະໄວ້ ອັນ ຫິ້ວຖົງຢາງອອກມາຕອນເຊົ້ານະ ມາປະໄວ້ຢູ່ນອກໂກດັງ ໄວ້ຢູ່ນອກ ແລ້ວກະແປ້ງເຮົາເປື່ອຍນະ ເຮົາກໍມາຕັນດຶງອອກ ດຶງອອກບາດນີ້ ດຶງອອກແລ້ວກໍພິຊຊາເຮົາຢາກໃສ່ກໍໃສ່ຕາມໃຈເຮົາ ເຮົາຢາກໃສ່ໃນອັນໃຈພິຊຊານີ້ ໃສ່ຜັກໃສ່ເຫັດໃສ່ຫຍັງກໍໃສ່. ຂ້ອຍຫັ້ນລືມເອົາເຫັດອອກມາ ເຫັດຢູ່ຟີເຊີ ຂ້ອຍກໍເລີຍ ຢ່າລະ ຄ່ຳ ຂີ້ຄ້ານຖ້ານະ ເລີຍໃສ່ແຕ່ຂອງເຮົາມີ ໃສ່ແຮມໃສ່ພຽງ ຊີ້ນພຽງກໍໃສ່ເລີຍພີ່ນ້ອງເອີຍ. ອັນນີ້ກິນບາດນີ້ ອັນນີ້ ຂ້ອຍມີລູກມີເຕົ້າກໍເຮັດໃຫ້ລູກກິນພີ່ນ້ອງເອີຍ. ເຮັດເອງຫັ້ນນະ ກວ່າເຮົາໄປຊື້ກໍໄດ້ຢູ່ດອກ ແຕ່ວ່າບໍ່ທໍ່ເຮົາເຮັດ ເຮົາເຮັດນັ້ນ ເຮົາຕາມໃຈຫັ້ນນະພີ່ນ້ອງ. ຢາກເຄັມເຮົາກໍເກືອໃສ່ເນາະ ນີ້ຄັນເຂົາເຈົ້າເຮັດ ເພາະວ່າເຮົາບໍ່ຢາກເຄັມ ເພາະວ່າໄປອັນເຄັມຫັ້ນເດຊະ ກໍບໍ່ມັກຫັ້ນນະ ຊັ້ນລະ. ເປັນຈັ່ງໃດເຮີ້ຍ ກະຊີເບິ່ງກັບພິຊຊາກູ ແຕ່ໂຕນີ້ຄືວ່າປ່ຽງໃຫຍ່ແທ້ກູນີ້ ໂອ້ ປ່ຽງໃຫຍ່ແທ້ນີ້ ປ່ຽງໃຫຍ່ໃນນີ້ ບັກຫຼ້າມັນຫົວໃສ່ຢູ່ດອກ. ບອກພີ່ນ້ອງ ພິຊຊາ ຖ້າມັກຫຼິ້ນເຮົາກໍຢາກຊື້ຕະຫຼາດເຮົາກໍຊື້ ເຮົາຢາກອັນເຮັດເອງເຮົາກໍເຮັດຍາມຊັມເມີຫັ້ນເດ ເດ ເຮົາຢາກໄດ້ປ່ຽງນ້ອຍປ່ຽງໃຫຍ່ຫັ້ນເດ ເດ ມັນບໍ່ຂາດ ບໍ່ຂາດເຮົາກໍຕັດອີກຫັ້ນເດ ໂອ້ ຫັ້ນເດ ເດ ພີ່ນ້ອງເອີຍ ເດ ຢາກໄດ້ຈັກປ່ຽງ ຊິກິນຈັກປ່ຽງກໍກິນເດ້ ແນວນີ້ຫັ້ນລູກເຕົ້າເຂົາຫົວໃສ່ ອັນບັນປາແກງປານະ ຢ່າສຸໄປໃຫ້ເຂົາ ທອດປາ ບອກ ເຂົາຊິແຕ່ງຄິວຢູ່ ລູກກໍໄດ້ ນີ້ເດ້ ໃຫ້ລູກໃຫ້ຜົວກິນກໍໃຫ້ ນາງກະສີພຸ້ນປ່ຽງເຮົາເຮືອນ ເຮັດພື້ນມັນ ກິນລູກຜົວກໍພວມຍັງ ເຈົ້າວ່າຄືຂ້ອຍບໍ່ ພວມຍັງກິນໂລດ ຜົວກໍດີ ຍັງເປັນຄົນ ຖ້າວ່າ ຍາມນັ້ນຍາມນີ້ຊິກິນ ເອີຍ ນີ້ເດ້ ເບິ່ງແດ່ປ້າ ຂ້ອຍເຮັດ ອັນນີ້ຂ້ອຍກໍຊິໃຫ້ກິນນອນ ນີ້ເດ້ ຂ້ອຍຊິເພັນກິນນອນ ຈັງຫັນກິນນອນກ່ອນ ນີ້ເດ້ ເພື່ອລູກຂ້ອຍຊິຕື່ນມາກໍພຸ້ນແຫຼະ ຍາມໃດຊິກິນ ນີ້ເດ້ ກະສີ ມຶງເບິ່ງພິຊຊາອີ່ເລົາ ນີ້ເດ້ ກິນພິຊຊາຮ້ອນໆກັບຄອຟຟີກ່ອນເດີ ນີ້ເຮັດຫາກໍຮ້ອນແລ້ວແມ່ ເບິ່ງແດ່ປ້າ ເບິ່ງໜູນາ ເບິ່ງເຮີ້ຍກະສີ ເບິ່ງເໝິດຄູ່ຄົນ ຫາກໍເຮັດແລ້ວມື້ນີ້ ນີ້ ໄປຈັງຫັນກິນນອນກ່ອນ ນີ້ເດ້ ເວົ້າຄືເຊົາຂ້ອຍຄິດໃສ່ແມ່ຂ້ອຍເນາະ ຄັນເຮັດຄືສັງ ອັນແນວນີ້ລະ ເຮົາເຫັນແມ່ເຮົາເຮັດນະ ຢ່າວ່າເຮົາບໍ່ຈັກໄດ໋ ເຮົາຍັງວຽກອັນນ້ອຍໆກໍໄດ້ຈື່ ຂ້ອຍຊິເວົ້າຢູ່ນີ້ ຈົນວ່າກະດູກຂ້ອຍເຂົ້າໝໍ້ ຂ້ອຍເຫັນແມ່ຂ້ອຍເຮັດເນາະ ເຮັດກັບຍ່າລາວຫັ້ນນະ ແນວນີ້ລະເພິ່ນຈັ່ງວ່າ ອັນເຮັດແນວໃດລູກກໍຈື່ຫັ້ນນະ ເພິ່ນຈັ່ງວ່າຫັ້ນນະ ແມ່ເຮັດແນວໃດລູກກໍຈື່ ເພາະວ່າເຮົານີ້ເຊື່ອແມ່ກວ່າໝົດຂອງໃນໂລກນີ້ຫັ້ນນະ ແມ່ເຮົາຫັ້ນນະ ເຮົາເບິ່ງ ຢາກເຮັດຊົ່ວຫຼືດີເຮົາບໍ່ຮູ້ເດ້ ເຮົາກໍວ່າຢາກເກັບເວົ້າໂລດໄດ໋ ຈັ່ງວ່າ ນີ້ຂ້ອຍເຫັນອັນແກງເນາະ ກິນຄອຟຟີກ່ອນເດີພີ່ນ້ອງ ເບິ່ງເດີ ກໍຄືອັນ ບ້ານເຮົາທຸກເຮົາຍາກເນາະ ຍາມອັນຕອນແລງມາ ເຮັດຂອງກິນ ແກງຫຍັງກໍຊ່າງ ແກງປາດຸກປາດອກ ແກງຫຍັງກໍຊ່າງລະ ແລ້ວແມ່ຂ້ອຍແກງແລ້ວ ລາວຊິເອີ້ນລົດໃຜຊິໄປສົ່ງຂອງກິນຍ່າຫັ້ນນະ ເມື່ອກ່ອນລາວຊິຕັກມາໃຫ້ລູກກິນນະ ລາວເອົາຕັກໃຫ້ຍ່າລາວກ່ອນໄດ໋ພີ່ນ້ອງ. ຂ້ອຍແຕ່ກີ້ຂ້ອຍກໍບໍ່ຈັກດອກ ແຕ່ຍັງນ້ອຍ ບໍ່ຄ່ອຍເຖົ້າມາຂ້ອຍຈະຮູ້ຈັກ ຂ້ອຍຄິດພໍ້ ໂອ້ ລາວໃຫ້ຍ່າລາວກ່ອນ ກ່ອນລາວຊິຕັກມາໃຫ້ອັນລູກເຈົ້າ ກ່ອນກິນໃນຄອບຄົວ. ເຫັນແມ່ຂ້ອຍວ່າ ລາວບໍ່ໄດ້ລົງວັດລົງວາ ແຕ່ລາວຮູ້ຈັກ ລາວທຳບຸນຢູ່ໃນເຮືອນ. ຂ້ອຍຄິດໄປຄິດມາ ແມ່ຂ້ອຍກໍໄດ້ ເອົາອັນແກງແລ້ວ ໃຜຊິໄປສົ່ງຂອງກິນຍ່າວ່າ ຄັນຂ້ອຍຢູ່ກໍຂ້ອຍວ່າ ແລ່ນໄປສົ່ງຍ່າກ່ອນເນາະ ມາແຕ່ຂ້ອຍຈັ່ງກິນໄດ໋ ແມ່ຂ້ອຍຈັ່ງຕັກສະພາ ພາກະໂຕກໄວ້ໃຫ້ລູກກິນນະ. ຂ້ອຍ ແຕ່ຂ້ອຍເວົ້າຂ້ອຍກ່າວແຕ່ຍ່ານະ ແມ່ເຖົ້າຂ້ອຍກໍມີຄືກັນ ທາງແມ່ເຖົ້າຂ້ອຍຫັ້ນ ເພິ່ນມີພໍຢູ່ພໍກິນຢູ່ ເພິ່ນບໍ່ໃຫ້ອີ່ແມ່ເອົາໃຫ້ ເພິ່ນໃຫ້ເອົາໃຫ້ຍ່າ ແລ້ວໃຫ້ຍ່າຂ້ອຍ ເພາະວ່າຍ່າຂ້ອຍນັ້ນ ຄົນລາວທຸກ ຜົວລາວກໍບໍ່ມີຫັ້ນນະ. ແມ່ເຖົ້າຂ້ອຍກໍດີລະ ໄປວ່າຫຍັງນະ ເອົາໃຫ້ຍ່າ ງາມຫາແຕ່ຍ່າ ມຶງກໍລະວ່າ ໂອ້ຍ ແຊບ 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 ຫວາຍກະທີ ຄືຊາອີ່ເລົ່າ. ແຊບ ແຊບ ແຊບວ່າປ້າເອີຍ ຄືຊາອີ່ເລົ່າ. ເລົ່າເຖິງມາໃໝ່ ເອີ້ນເຂົາກໍຕີໄວ້ແຕ່ວານ ເຂົ້າຕູ້ເຢັນແລ້ວ ມື້ເຊົ້າມັນກໍດຶງອອກເຖາະ ແຊບ. ເອົາ ບໍ່ເວົ້າຫຼາຍ ຢ່າຫ່າງເດີ ເລົ່າໃຫ້ຟັງເທົ່ານັ້ນລະ ຂ້ອຍກໍຈັ່ງຫັນກິນນອນແຕ່ເຊົ້າ ຈັ່ງຊັ້ນລະ ອ້າວ ບາຍບາຍ ຂອບຄຸນຂອບໃຈເດີ ຜູ້ໃດມາເບິ່ງມາຕິດຕາມເດີ ປີຊາ ປີຊາ ເຮັດໃນເຮືອນ ເຮັດເອງ ທຳເອງ ພີ່ນ້ອງເອີຍ ແຊບ ບາຍບາຍ.